ສະບາຍດີພີ່ນ້ອງຊາວເຄື່ອງສຽງທຸກທ່ານເດີ ສະບາຍດີທຸກທ່ານເນາະ. ກ່ອນອື່ນຂໍອະນຸຍາດກຸ່ມກັນແລ້ວກັນເດີພີ່ນ້ອງເດີ. ມື້ນີ້ມີເຄື່ອງມາແບ່ງປັນອີກແລ້ວພີ່ນ້ອງເອີຍ ເຄື່ອງໄລຟ໌ສົດແບບໄຮ້ສາຍພີ່ນ້ອງເນາະ. ນີ້ເປັນອຸປະກອນໄວເລັດກີຕາເນາະ ແລ້ວເຮົາເອົາມາເຮັດເປັນໄລຟ໌ສົດນະ ຖືວ່າເປັນຄັ້ງທຳອິດທີ່ຜູ້ຂ້າໄດ້ຄິດຂຶ້ນມາເອງວ່າຊັ້ນຊະເນາະ. ເພາະວ່າຊອກຫາວິທີໄລຟ໌ສົດແບບໄຮ້ສາຍຢູ່ມາດົນແລ້ວເນາະ ເລີຍມາພໍ້ໂຕນີ້ ກໍເລີຍ ອັນນີ້ຖືວ່າໃຊ້ໄດ້ພີ່ນ້ອງເນາະ ມາໄລຟ໌ສົດເນາະ ຫຼືວ່າບັນທຶກຮ້ອງພອກຮ້ອງເພງເນາະ ເສບແບບບໍ່ໃຊ້ສາຍ ບັນທຶກລົງໂທລະສັບແບບບໍ່ໃຊ້ສາຍວ່າຊັ້ນຊະພີ່ນ້ອງເນາະ. ນີ້ມັນມີສອງອັນນີ້ເດີພີ່ນ້ອງເດີ ອຸປະກອນມີສອງສາມໂຕນີ້ລະພີ່ນ້ອງເນາະ ເຮົາຊື້ມານີ້ເປັນໃນຊຸດຂອງມັນນີ້ເນາະ. ແລ້ວວິທີໃຊ້ແລ້ວແມ່ນແນວນີ້ເນາະພີ່ນ້ອງເນາະ. ໂຕກີຕານີ້ເອົາໃສ່ມິກເຊີເດີພີ່ນ້ອງເດີ ໂຕນີ້ເດີ ຫຼືວ່າໃສ່ຄີບອດກໍໄດ້ເນາະ ບ່ອນກົ້ນຄີບອດຫັ້ນນະ ເຮົາຊິເສບ ເຮົາຊິໄລຟ໌ສົດເນາະ ຫຼືວ່າໃສ່ມິກເຊີກໍໄດ້ນີ້ເນາະ. ນີ້ໃສ່ມິກເຊີໂຕນີ້ເນາະ ນີ້ໃສ່ໂຕຫູໂຟນມັນ ເປີດເຄິ່ງດຽວເດີພີ່ນ້ອງເດີ ນີ້ ເປີດເຄິ່ງດຽວເນາະ ບໍ່ໃຫ້ເປີດແຮງ ເປີດແຮງມັນຊິດັງໂພດ ມັນຊິບໍ່ມ່ວນ ມັນເຂົ້າແຮງໂພດເນາະ ເພາະວ່າມັນເຂົ້າແຮງເນາະ. ແລະໂຕນີ້ເຮົາກະມາສຽບຊີ້ແລ້ວພີ່ນ້ອງເດີ ອຸປະກອນໄລຟ໌ສົດໂຕນີ້ ນີ້ສຽບໃສ່ໂຕນີ້ເນາະ ແລ້ວກໍເອົາເຂົ້າກົ້ນໂທລະສັບເນາະພີ່ນ້ອງເນາະ. ນີ້ ເຮົາກໍຍ່າງໄລຟ໌ສົດໄປໂລດແຫຼະພີ່ນ້ອງເອີຍ ບາດນີ້ເນາະ. ໄລຟ໌ສົດໄປໃນງານນີ້ ເຮົາບໍ່ໃຊ້ສາຍ ສະບາຍ ຍ່າງໄປຮອບງານເລີຍພີ່ນ້ອງເອີຍເນາະ. ຍ່າງໄປໄດ້ 50 ແມັດເນາະ ອັນນັ້ນມັນນະ ລັດສະໝີມັນໄດ້ 50 ແມັດ ມົນທົນເນາະ ບໍ່ມີບັງ ຄັນບໍ່ໃຫ້ບັງວ່າຊັ້ນຊະພີ່ນ້ອງເນາະ ແບບໂປ່ງໂລ່ງ ແບບດຽວກັບອັນບລູທູດຫັ້ນແຫຼະເນາະພີ່ນ້ອງເນາະ. ເອົາ ເຮົາມາລອງກັນພີ່ນ້ອງເອີຍ ລາຄາກໍບໍ່ແພງເດີ ນີ້ເດີ ເອົາມາແບ່ງປັນເນາະພີ່ນ້ອງເນາະ. ເຮົາຊື້ມາສ່ຳໃດ ເຮົາກໍຊິຂາຍສ່ຳນັ້ນ ເຮົາມາແບ່ງປັນໃຫ້ພີ່ໃຫ້ນ້ອງເນາະ ໄດ້ໃຊ້ສຳລັບວົງດົນຕີທີ່ມັກອັດເພງ ມັກໄລຟ໌ສົດເນາະ ແບບສະບາຍ ບໍ່ຕ້ອງໃຊ້ສາຍ ຍ່າງໄປຖ່າຍຢູ່ໃສກໍໄດ້ເນາະ. ເອົາ ເຮົາໄປຟັງນຳກັນເດີພີ່ນ້ອງ ບາດນີ້ເນາະ ເຮົາຊິລອງໃຫ້ເບິ່ງບາດນີ້. ເອົາ ຫຼັງຈາກເຮົາຕໍ່ແລ້ວ ເຮົາກໍຕ້ອງເປີດເດີພີ່ນ້ອງເດີ ເປີດໄຟໂຕນີ້ເນາະ ນີ້ ໃຫ້ມັນຮຸ່ງນີ້ ໂຕນີ້ກໍເປີດເນາະ. ເປີດຂຶ້ນ ມັນຈັບຄູ່ກັນເດ້ ມັນຈັບຄູ່ກັນເນາະ ໃຫ້ມັນຈັບຄູ່ກັນ ມັນຈັບຄູ່ກັນແລ້ວມັນກໍເຊົາ ມັນກໍຊິເຊົາສັນຍານເນາະ ມັນກໍຊິຈຶ້ງເນາະ. ເອົາ ບາດເຮົາກໍມາສຽບໂທລະສັບ ບາດນີ້ພີ່ນ້ອງເອີຍເນາະ. ໂອເຄ ອ້າວ ພີ່ນ້ອງເອີຍ ສະບາຍດີບາດນີ້ເນາະ. ເອົາ ເຮົາຕໍ່ລຽບຮ້ອຍແລ້ວເດີພີ່ນ້ອງເອີຍ ໄມຕໍ່ໄມຕໍ່ຫຍັງລຽບຮ້ອຍແລ້ວເນາະ. ສົມມຸດເຮົາໄລຟ໌ສົດແລ້ວບາດນີ້ເນາະ ສົມມຸດໃນງານແລ້ວເນາະ ນີ້ເນາະ ເຮົາກະເສບໂລດແຫຼະພີ່ນ້ອງເອີຍ ບາດນີ້ຢາກຖ່າຍໄປໃດກໍໄດ້ເນາະ ຍ່າງເລາະຖ່າຍໃນງານເນາະ. ເຮົາບໍ່ຕ້ອງໃຊ້ສາຍໃຫ້ມັນຫຍຸ້ງມັນຍາກນີ້ເນາະ ຍ່າງໄປໂລດ ສ່ຳ 50 ແມັດມົນທົນພີ່ນ້ອງເນາະ ໃຊ້ໄດ້ເດີ 50 ແມັດເພິ່ນວ່າ ຄວາມຖີ່ຂອງມັນນະ ເດ້ ສະບາຍພີ່ນ້ອງເອີຍເນາະ. ລາຄາກໍບໍ່ແພງເດີພີ່ນ້ອງເດີ ແບ່ງປັນກັນພີ່ນ້ອງເນາະ. ເອົາ ເຮົາຊິເສບໃຫ້ເບິ່ງເດີ ບາດນີ້ ເຮົາສົມມຸດວ່າຢູ່ໄກໆນີ້ເນາະ ຟັງກັນພີ່ນ້ອງ ບາດນີ້. ນີ້ ອັນນີ້ເຮົາຢູ່ໃນເຮືອນເຮົາມັນແຄບເນາະ ຖ້າມັນກວ້າງ ເຮົາກໍຊິຫຍັບໄປໄກໆ ໃຫ້ຈັກ 50 ແມັດພີ່ນ້ອງເອີຍ. ເອົາ ຊິເສບໃຫ້ຟັງເດີບາດນີ້ເດີ. ປິດໄມກ່ອນບາດນີ້ ມັນຊິຮ້ອນ ມັນຢູ່ໃກ້ຕູ້ເນາະ. ນັ້ນ ເປັນຈັ່ງໃດພີ່ນ້ອງ ຄັກບໍ່ບາດນີ້ເນາະ? ສະບາຍພີ່ນ້ອງເອີຍ ຫາຍ່າງເລາະຖ່າຍເນາະ ສຳລັບວົງດົນຕີເຮົາເນາະ ຫຼືວ່າຈະອັດເພງກໍໄດ້ພີ່ນ້ອງເນາະ ເຮົາບໍ່ໃຊ້ສາຍເນາະ ມັນບໍ່ກວາກຄາກ ບໍ່ຫຍຸ້ງບໍ່ຍາກພີ່ນ້ອງເອີຍ ຕໍ່ໃສ່ເລີຍພີ່ນ້ອງເນາະ. ແຕ່ວ່າສຳຄັນບໍ່ໃຫ້ເປີດແຮງເດີພີ່ນ້ອງ ຢູ່ບ່ອນອັນນັ້ນເນາະ ບ່ອນທີ່ວ່າຫູໂຟນມັນຫັ້ນເນາະ ບໍ່ຕ້ອງເປີດແຮງ ເປີດເຄິ່ງໜຶ່ງສູງສຸດກໍໄດ້ເນາະ. ເອົາ ໃຜສົນໃຈກໍສັ່ງເອົາເດີພີ່ນ້ອງເດີ ມີເຄື່ອງຈຳກັດເນາະ ມີສາມເຄື່ອງເຮົາເອົາມາເນາະ ທົດລອງເດີ ຖືວ່າຄັກພີ່ນ້ອງເອີຍເນາະ. ເອົາ ສ່ຳນີ້ແຫຼະພີ່ນ້ອງເອີຍ ສົນໃຈກໍຕິດຕໍ່ເດີພີ່ນ້ອງເດີ. ອ້າວ ສະບາຍດີ.